ວ່າຖືກລະເບີດຈາກສະຫະລັດອາເມລິກາ, ລົດບັນທຶກລະເບີດແຕກສຽງດັງຕຸ້ມສະໜັ່ນທົ່ວນ່ານຟ້າ ສປປ ລາວ ຢູ່ທີ່ເມືອງຄຳເກີດ ແຂວງບໍລິຄຳໄຊ. ສະບາຍດີ FC ແຟນຄລັບຊາວລາວ ພີ່ນ້ອງທົ່ວປະເທດ ຕັ້ງແຕ່ເໜືອຈະລົດໃຕ້. ທ່ານຜູ້ຊົມ FC ແຟນຄລັບ ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວທີ່ພວກເຮົາບໍ່ຢາກໃຫ້ມັນເກີດຂຶ້ນ ແຕ່ວ່າມັນເກີດຂຶ້ນ. ອັນນີ້ຖືວ່າເປັນເຫດການລະເບີດແຕກຄັ້ງຍິ່ງໃຫຍ່ທີ່ສຸດ ຕັ້ງແຕ່ພວກເຮົາປະກາດປົດປ່ອຍປະເທດຂອງພວກເຮົາ ວິດຈາກຊ່ວງສົງຄາມໄປ ຈົນມາຮອດປັດຈຸບັນນີ້ກ້າວເຂົ້າສູ່ 50 ປີ. ຄັ້ງນີ້ຖືວ່າເປັນເຫດການຄັ້ງຍິ່ງໃຫຍ່ທີ່ສຸດ ເຊິ່ງພວກເຮົາບໍ່ຢາກໃຫ້ມັນເກີດຂຶ້ນ. ຢູ່ບໍ່ຢູ່ເນາະ ມື້ນີ້ມີລົດບັນທຸກ ໜ້າຈະເດີນທາງຈາກນະຄອນຫຼວງວຽງຈັນ ໄປທີ່ແຂວງບໍລິຄຳໄຊເນາະ, ອີງຕາມເພຈໃຫຍ່ໆຫຼາຍເພຈເລີຍ, ບໍ່ວ່າຈະເປັນເພຈທາງໂທລະໂຄ່ງ, ບໍ່ວ່າຈະເປັນເພຈທາງໜັງສືພິມພັດທະນາ, ຕ່າງກໍພາກັນອອກມາເຄື່ອນໄຫວອຶກກະທຶກຄຶກໂຄມເຖິງເຫດການຄັ້ງນີ້ເນາະ. ແລ້ວກໍອາດຈະມີຜູ້ໄດ້ຮັບບາດເຈັບແນ່ນອນ, ເພາະກ່ອນທີ່ລົດບັນທຸກຄັນດັ່ງກ່າວຈະລະເບີດເປັນປະກາຍເພີງເປັນໄຟລຸກໄໝ້ຂຶ້ນນັ້ນ, ກະມີຄົນທ່ຽວທາງທ່ຽວໄປທ່ຽວມາ, ແລ້ວກະມີຄົນໄປຖ່າຍຮູບຖ່າຍຄລິບຢູ່ມໍ່ໆນັ້ນເລີຍ, ແລ້ວກະມີພົນລະເມືອງດີພະຍາຍາມທີ່ຈະເຂົ້າໄປມອດໄຟດັ່ງກ່າວນັ້ນ, ແຕ່ມັນກໍບໍ່ເປັນຜົນ ທ່ານຜູ້ຊົມ. ນີ້ນະ ເມື່ອປະມານ 1 ຊົ່ວໂມງທີ່ຜ່ານມາ ທາງໜັງສືພິມລາວພັດທະນາ ເພິ່ນກໍໄດ້ອອກມາເຄື່ອນໄຫວວ່າ ຂໍໃຫ້ປອດໄພ, ເກີດເຫດລົດບັນທຸກລະເບີດຢູ່ເມືອງຄຳເກີດ ແຂວງບໍລິຄຳໄຊ ໃນຕອນແລງວັນທີ 10 ເມສາ 2026 ວ່າຊັ້ນເດ. ເກີດເຫດລົດບັນທຸກລະເບີດຢູ່ບ້ານນາເດື່ອ ເມືອງຄຳເກີດ ແຂວງບໍລິຄຳໄຊ, ຍັງບໍ່ມີລາຍງານຜູ້ທີ່ໄດ້ຮັບບາດເຈັບ ຫຼື ເສຍຊີວິດ. ຖ້າມີຂໍ້ມູນເພີ່ມເຕີມຈະລາຍງານ ແລະ ພ້ອມກັບລົງຄລິບ. ມັນສະໜັ່ນຫວັ່ນໄຫວອີ່ຫຼີເດ້ທ່ານຜູ້ຊົມ. ມີລົດບັນທຸກຄັນໜຶ່ງເນາະ ກຳລັງຖ່າຍຄລິບໃຫ້ເຮົາເຫັນພາບບັນຍາກາດດ້ານຫຼັງລົດກໍຕໍ່ຄິວລົດຕິດຍາວເກືອບເປັນກິໂລ ເພາະບໍ່ມີລົດຄັນໃດທີ່ກ້າຜ່ານເນາະ, ແຕ່ວ່າກໍຍັງມີລົດບາງຄັນອີກຕື່ມຜ່ານໄປຜ່ານມາ ແລະ ກໍສຽງລະເບີດດັງຕູມຕາມຂຶ້ນມາ ທ່ານຜູ້ຊົມ FC ແຟນຄລັບ. ແລ້ວກໍບໍ່ແນ່ໃຈເດ້ວ່າຊ່ວງທີ່ລົດບັນທຸກຄັນດັ່ງກ່າວເກີດລະເບີດຂຶ້ນມານັ້ນ ມີລົດເກັງ ລົດຕູ້ ລົດຫຍັງຜ່ານໄປບໍ່, ມີລົດຈັກຜ່ານໄປບໍ່, ແລ້ວກໍມີຄົນຜູ້ຜ່ານໄປບໍ່ ຢູ່ບໍລິເວນນັ້ນບໍ່. ແຕ່ວ່າກ່ອນໜ້າທີ່ມັນຈະລະເບີດນັ້ນ ມີຫຼັກຖານ ມີຄລິບຢ່າງດີ, ມີຄົນກາຍໄປກາຍມາ, ມີຄົນຍ່າງໄປມໍ່ຍ່າງໄປໃກ້ ຢູ່ຫ່າງຈາກລົດບັນທຸກນັ້ນບໍ່ຮອດ 100 ແມັດ. ເພາະສະນັ້ນມີໂອກາດທີ່ກຸ່ມຄົນເຫຼົ່ານັ້ນຈະໄດ້ຮັບບາດເຈັບຈາກເຫດການຄັ້ງນີ້. ລາຍລະອຽດໃຫ້ທຸກຄົນໄປຊົມຄລິບວິດີໂອເຫຼົ່ານີ້ສາກ່ອນວ່າມັນຮ້າຍແຮງ ແລະ ຮຸນແຮງຂະໜາດໃດ. ຊົມແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມກັນເລີຍ. ຮະ? ໄລຍະຫຼາຍ. ອອກເດີແມ່ ປາກະລອກໜີຈາກນັ້ນນະ ແລ້ວແຕກນະ ຕີນມັນນັ້ນ. ວ່າຄືໄປເສີຍວະ. ທຸກຄົນເຫັນແລ້ວຫຼືບໍ່? ມັນຮຸນແຮງຂະໜາດໃດ? ຖ້າພວກເຈົ້າເຄີຍຕິດຕາມສົງຄາມສະຫະລັດອິດສະຣາເອວໂຈມຕີໄປຍັງອີຣານ, ລູກລະເບີດ, ລູກຂີປະນາວຸດແຕກແບບໃດ? ລົດບັນທຸກຄັນດັ່ງກ່າວທີ່ແຕກມື້ນີ້ ກະທຽບເທົ່າກັບລະເບີດນັ້ນແຫຼະ ທ່ານຜູ້ຊົມ FC ແຟນຄລັບ. ຫຼາຍຄົນກໍມາຄອມເມັນໃສ່ ເຫັນຕ່າງກັນນານາ, ບາງຄົນກໍຍັງບໍ່ໄດ້ຄິດວ່າເປັນລົດບັນທຸກ, ບາງຄົນກໍບອກວ່າລົດບັນທຸກນ້ຳ ບໍ່ໄດ້ໃສ່ນ້ຳ ເອົານ້ຳມັນໄປໃສ່ແທນ, ມັນກໍເລີຍເກີດເຫດການແນວນີ້ຂຶ້ນມາລະຕົວະ. ແຕ່ວ່າຂ້ອຍໄປສອດສ່ອງເບິ່ງຫຼາຍຄລິບ ຫຼາຍຂໍ້ມູນຂ່າວສານແລ້ວ, ມັນບໍ່ໄດ້ແມ່ນລົດບັນທຸກນ້ຳແຕ່ຢ່າງໃດ ແລະ ກໍບໍ່ໄດ້ລັກໄປບັນທຸກນ້ຳມັນແຕ່ຢ່າງໃດ. ອັນນີ້ເປັນລົດບັນທຸກ ໜ້າຈະເປັນລົດ 22 ລໍ້ເນາະ, ໜ້າຈະເປັນລົດ 22 ລໍ້, ລົດຄັນສີແດງທີ່ເຮົາເຫັນແລ່ນກັນອຶກທຶກທຶກໂຄມຫັ້ນນະ, ແກ່ເຄື່ອງຕັ້ງແຕ່ຈີນລົງໃຕ້ຫັ້ນນະ, ເປັນລົດອັນນີ້. ແຕ່ເຮົາກໍບໍ່ແນ່ໃຈວ່າຢູ່ທາງດ້ານໃນຫັ້ນ ເຂົາເຈົ້າບັນທຸກອີ່ຫຍັງມາແດ່, ເພາະວ່າຕອນເຫັນໄຟເລີ່ມໄໝ້ນັ້ນ ໄໝ້ແຕ່ຫາງໄປ ເຫັນແກັດເຄື່ອງ ມະຍຸມະຍະຫັ້ນນະ, ແກັດເຄື່ອງທົ່ວໄປ. ແຕ່ກໍບໍ່ແນ່ນະ ຢູ່ທາງດ້ານໃນຫັ້ນ ເຂົາເຈົ້າແກ່ອີ່ຫຍັງ ເຂົາເຈົ້າບັນທຸກອີ່ຫຍັງ ເຮົາບໍ່ຮູ້. ມັນຈະເກີດລະເບີດຂຶ້ນໄດ້ເນາະ. ຢູ່ທາງດ້ານໃນ ຢູ່ທາງດ້ານນອກອາດຈະໃສ່ແກັດ, ຢູ່ທາງດ້ານໃນອາດຈະໃສ່ຖັງອີ່ຫຍັງບາງຢ່າງກໍບໍ່ຮູ້ ຫຼືວ່າເຂົາເຈົ້າບັນທຸກ ອາດຈະເປັນກະພອກກະໂພກອີ່ຫຍັງຕ່າງໆບໍ່, ເປັນສິນຄ້າທີ່ມັນເປັນວັດຖຸໄວໄຟຫຼືບໍ່, ອັນນີ້ບໍ່ແນ່ໃຈເດີ ທ່ານຜູ້ຊົມ FC ແຟນຄລັບ. ຫຼາຍຂໍ້ມູນທີ່ໄປຄອມເມັນ ພວກເຈົ້າກໍໄປໄລ່ອ່ານເບິ່ງເພຈດັງໆເບິ່ງ, ບໍ່ວ່າຈະເປັນໜັງສືພິມພັດທະນາ, ບໍ່ວ່າຈະເປັນໂທລະຄອກໂທລະໂຄ່ງເນາະ. ຄັ້ງນີ້ນີ້ ເຖິງແມ່ນວ່າມັນບໍ່ທັນມີການລາຍງານວ່າມີຜູ້ໄດ້ຮັບບາດເຈັບ, ແຕ່ຂ້ອຍອີງຕາມທີ່ຂ້ອຍເບິ່ງຄລິບວິດີໂອຫຼາຍຄລິບ, ມີໂອກາດທີ່ຈະມີພົນລະເຮືອນໄດ້ຮັບບາດເຈັບໃນເຫດການຄັ້ງນີ້. ຂະໜາດລົດທີ່ຖ່າຍຄລິບນະ ຫ່າງຈາກຈຸດນັ້ນນີ້ ຂ້ອຍປະເມີນເບິ່ງແລ້ວນະ, ຫ່າງຈາກຈຸດນັ້ນບໍ່ຕ່ຳກວ່າ 300 ເຖິງ 500 ແມັດ. ກ້ອງທີ່ລາວຖ່າຍຍັງສັ່ນ, ລົດທີ່ລາວຢືນຍັງສັ່ນຣຶດໆຢູ່, ເຫັນປະກາຍ ແລະ ເຫັນຊິ້ນສ່ວນຂອງລົດແຕກກະຈາຍປິວມາໃກ້ລາວເລີຍນະ. ໂຫໂທ ຫູດັບຕັບໄໝ້ ທ່ານຜູ້ຊົມ FC ແຟນຄລັບ. ລາຍລະອຽດໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມເອົາໄວ້. ຂ້ອຍຈະຕິດຕາມຢ່າງໃກ້ຊິດວ່າອີກຊົ່ວໂມງຂ້າງໜ້າຈະມີລາຍງານເຫດການນີ້ມີຄວາມເສຍຫາຍຂະໜາດໃດ, ກໍຂ້ອຍຈະມານຳສະເໜີອີກຄັ້ງໜຶ່ງ. ຝາກກົດໄລ້ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.